ຫາລືວຽກງານປັບປຸງສິ່ງແວດລ້ອມໃນນະຄອນຫຼວງພະບາງ ໂດຍໃຊ້ງົບທັງໝົດ 45 ລ້ານໂດລາ ຈາກການກູ້ຢືມ ແລະ ຊ່ວຍເຫຼືອລ້າ. ວັນທີ 22 ຕຸລາ 2025 ຄະນະຊີ້ນຳໂຄງການປັບປຸງສິ່ງແວດລ້ອມຂັ້ນສູນກາງ ແລະ ແຂວງຫຼວງພະບາງ ໄດ້ຈັດກອງປະຊຸມຫາລືວຽກງານປັບປຸງສິ່ງແວດລ້ອມໃນນະຄອນຫຼວງພະບາງ ໂດຍການເປັນປະທານຂອງທ່ານ ບຸນເຫຼືອ ສິນໄຊວໍລະວົງ ຮອງເຈົ້າແຂວງຫຼວງພະບາງ, ທ່ານ ເດດສົງຄາມ ທຳມະວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຕາງໜ້າຈາກກົມ ແລະ ບັນດາພະແນກການກ່ຽວຂ້ອງ, ພ້ອມດ້ວຍຄະນະຊີ້ນຳຂັ້ນສູນກາງ ແລະ ຂັ້ນແຂວງຫຼວງພະບາງ ແລະ ບໍລິສັດທີ່ປຶກສາເຂົ້າຮ່ວມ. ທ່ານ ເດດສົງຄາມ ທຳມະວົງ ໃຫ້ຮູ້ວ່າ ການຫາລືຄັ້ງນີ້ເປັນຄັ້ງທຳອິດຂອງແຂວງ, ໂດຍໄດ້ຟັງການລາຍງານຄວາມຄືບໜ້າໂດຍລວມ ແລະ ລົງເລິກລາຍລະອຽດແຕ່ລະອົງປະກອບຂອງໂຄງການ, ໂດຍສະເພາະແມ່ນຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ. ທ່ານ ບຸນຕາ ອ່ອນນະວົງ ຫົວໜ້າກົມເຄຫາ ແລະ ຜັງເມືອງ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານສະພາບລວມຂອງໂຄງການປັບປຸງສິ່ງແວດລ້ອມ ສະເພາະຕົວເມືອງຫຼວງພະບາງ ໂດຍນຳໃຊ້ງົບປະມານທັງໝົດ 45 ລ້ານໂດລາ ຈາກທະນາຄານພັດທະນາອາຊີ ຫຼື ADB, ໃນນັ້ນເປັນເງິນຊ່ວຍເຫຼືອລ້າ 10 ລ້ານໂດລາ ແລະ ກູ້ຢືມ 35 ລ້ານໂດລາ. ໂຄງການນີ້ມີສາມອົງປະກອບຫຼັກຄື ປັບປຸງໂຄງລ່າງພື້ນຖານຕົວເມືອງ, ເສີມສ້າງສະພາບແວດລ້ອມສຳລັບບໍລິການຕົວເມືອງ ແລະ ການທ່ອງທ່ຽວໃຫ້ມີຄວາມເຂັ້ມແຂງ ແລະ ທົນທານ, ເສີມຂະຫຍາຍການນຳພາ ແລະ ການຈ້າງງານເພດຍິງໃຫ້ຫຼາຍຂຶ້ນ. ນອກນັ້ນຍັງມີບັນດາແຂວງຢູ່ໃນໂຄງການປັບປຸງສິ່ງແວດລ້ອມຕົວເມືອງຄື ນະຄອນປາກເຊ, ແຂວງຈຳປາສັກ, ສະຫວັນນະເຂດ, ຫຼວງນ້ຳທາ, ບໍ່ແກ້ວ, ບໍລິຄຳໄຊ, ຄຳມ່ວນ ແລະ ແຂວງອຸດົມໄຊ. ໄລຍະການຈັດຕັ້ງປະຕິບັດໂຄງການນັບແຕ່ປີ 2024 ຫາ 2030.